ໝໍຢູ່ໃສວະ? ເຈັບແຂ້ວ. ເຈັບແຂ້ວເດ້. ແຂ້ວກໍຫັກ. ໂອ້ ຫັກແຂ້ວຫາງຄືລໍບັນນີ້ ໄປສ້າງຂາຍ. ໂອ້ ສະອາດດີ. ມາຫຍັງຊະ? ໂອ້ຍ ເຈັບແຂ້ວ. ຕາຍ ຜູ້ບ່າວຫຼໍ່ເນາະ. ໂດຍ. ວັນວາເລັນທາຍມີແຟນແລ້ວບໍ? ໂດຍ. ຕາຍ ນັ່ງນຳໄດ້ດູຫັ້ນ. ຕາຍ ຂີ້ປຸຍຜູ້ບ່າວນີ້. ຕາຍ ນັ່ງນຳໄດ້ດູ. ອັນປຶ້ມຫຍັງຫັ້ນ? ຕາຍ ລາວອັນນີ້ຂີ້ປຸຍຕາຍແທ້ ແບບນີ້ກໍມີເນາະ. ຕາຍ. ຄົນອີ່ຫຍັງປາກເໝັນ ຄົນອີ່ຫຍັງປາກເໝັນເອົາແທ້ວະ ຄົນອີ່ຫຍັງປາກເໝັນແທ້ວະ. ອ້າຍ ມື້ນີ້ກໍມີລູກຄ້າມາຢູ່ນະ. ສະບາຍດີໝໍ. ສະບາຍດີ. ເຈັບແຂ້ວໝໍ. ອໍ ເຈັບແຂ້ວບໍ? ແຂ້ວຫ່າງ. ໂດຍ. ເບິ່ງໃຫ້ແດ່ໝໍ ເຈັບແຂ້ວແມງນະ. ໂດຍ. ເອົາແມ່ນມາເບິ່ງດູ. ໂອ້ຍ ມັນແຂ້ວຄົນຫຼືແຂ້ວສະຫຼາມນີ້ ຄືມາຫຼາຍແທ້? ຕາຍ ແຂ້ວເຍິນແທ້ວ່າ ເຍິນແທ້ເຍິນວ່າ ສະເພາະຮູບສົບຜູ້ໃດນັກນີ້ນະ. ເຈັບ. ອໍ ເບິ່ງດູເຮົານີ້ນະ. ຕາຍ ແຂ້ວຫ່າງບໍ່ຫ່າງ ໄປທາງລົດອີ່ຫຍັງ ປັນປະຕູປ່ອງໄປໃສ. ຕາຍ ແມ່ນໝໍຢູ່ບັດນີ້. ແມ່ນໝໍຢູ່ນະ. ຕາຍ ອັນນີ້ແມ່ນໝໍຢູ່ບໍ່ເນາະ? ມາຖືກຄົນຢູ່ບໍ່ເນາະ? ເຈົ້າແມ່ນໝໍຢູ່ນີ້. ເຈົ້າຊິຢູ່ບໍ່? ຂ້ອຍຊິເມືອ. ຂ້ອຍກໍຊິເມືອຕົວນີ້. ໄປ. ມີຫຍັງ? ເກີດຫຍັງຂຶ້ນ? ເຂົາຊິຕີຂ້ອຍ. ເອົາ ເຈົ້າໄປເຮັດຫຍັງໃຫ້ເຂົາເຈົ້າ? ເດ້ ສອງຄົນມັນເບິ່ງແມ່. ສະບາຍດີ. ອຸ້ຍ ໝໍມາ. ໝໍແທ້ວະ. ສະບາຍດີ. ສະບາຍດີ. ມີຫຍັງໃຫ້ຊ່ອຍເນາະ? ເຊີນນັ່ງກ່ອນ. ມື້ນີ້ມາມີຫຍັງໃຫ້ຊ່ອຍເນາະ? ມາກວດແຂ້ວ. ອະນາໄມພົ້ງປາກເຄີຍເຮັດບໍ່? ບໍ່ເຄີຍ. ກວດສຸຂະພາບແຂ້ວ? ບໍ່ເຄີຍເນາະ. ປົກກະຕິເຮົາຈະກວດສຸຂະພາບແຂ້ວ 6 ເດືອນ ຫຼື 1 ປີ, ມີແຕ່ອະນາໄມຊ່ອງປາກ. ຖ້າວ່າໂຕໃດທີ່ມັນເປັນແມງ ເຮົາກໍສາມາດອັດ ແລ້ວກໍເລເຊີໄວ້ ແລ້ວກໍແລ້ວເນາະ. ໂອເຄ ດຽວມື້ນີ້ຫັ້ນ ດຽວຊິກວດເບິ່ງຕົວຈິງ. ໂອ້ຍ ມັນກໍເຈັບແຂ້ວແມງນະ. ເຈັບມາດົນແລ້ວບໍ? ໂດຍ. ຢາກດາດແຂ້ວອີກ ເພາະວ່າແຂ້ວເຮົາຫຼາຍນະ. ໂອເຄ ຈັ່ງຊັ້ນມີແຕ່ເຊີນໝໍກວດເລີຍ ແລ້ວດຽວເຮົາຊິກວດທັງສອງຄົນ ແລ້ວກໍໃຫ້ຄຳປຶກສາເລີຍເນາະ. ໂອເຄ. ໂດຍ. ເຊີນທາງໃນເດີ. ເພິ່ນເຊີນໂຕະນີ້ໄປເພິ່ນເດີ. ດຽວນັ່ງລໍຖ້າແປັບໜຶ່ງ ດຽວກວດເບິ່ງຕົວຈິງກ່ອນເນາະ. ຮູ້ຮ້ານເຮົາໄດ້ຈັ່ງໃດ ຄືມາຖືກ? ຮ້ານເນາະ. ໂດຍ. ເພາະວ່າໝູ່ບອກວ່າຮ້ານນີ້ດີ. ໂອ້ ເຮັດດີວ່າ ໝູ່ແນະນຳມາ. ແມ່ນລະ. ໂອເຄ. ດຽວກວດເບິ່ງກ່ອນເນາະ. ໂດຍ. ເຈັບມາດົນແລ້ວບໍ? ປະມານອາທິດໜຶ່ງແລ້ວ. ໂອ້ ເຄີຍໄດ້ໄປຫາທັນຕະແພດບໍ່? ຍັງບໍ່ທັນ. ກ່ອນທີ່ເຮົາຊິດັດແຂ້ວ ກໍຄືເຮົາຊິມີການຖ່າຍຮູບໃນປາກ ແລ້ວກໍນອກພົ້ງປາກ ຖ່າຍຮູບໃບໜ້າ ແລ້ວກໍຊິມີການພິມແບບໄວ້ ເພື່ອໃຫ້ລູກຄ້າເບິ່ງວ່າ ຫຼັງຈາກເຮົາເຮັດໄປແລ້ວ 6 ເດືອນ ອະນາຄົດມັນຊິເປັນແນວໃດ. ກວດເບິ່ງໃຫ້ຕົວຈິງເດີ. ເຈົ້າ ຂອບຄຸນ.